ຍອມດອກຊ່ຳນີ້ຫັ້ນ ຂະໜາດເຂົາບໍ່ຮັກກໍຍັງບໍ່ຍອມ. ເອີເນາະ ເນົາເລີຍເນຍ ດ້ວຍເຈົ້າ. ມື້ຄືນນີ້ຮອດຈັກໂມງ? ປະມານຈັກ 9 ໂມງ. ອໍ 9 ໂມງ 10 ໂມງ. 9 ໂມງ 10 ໂມງກໍພາກັນເມືອອາບນ້ຳນອນເນາະ. ໂອ້ ຍາວເລີຍພີ່ນ້ອງເນາະ. ໂຕເນາະ ຜູ້ໃດອັນໄຮ່ຫຼາຍນີ້ກໍໄດ້ປຽບແລ້ວນີ້ເນາະ ລຸກບໍ່ທັນ. ເມືອບໍ່ ເມືອນຳອ້າຍບໍ່ລອບນີ້ ເມືອບໍ່? ເມືອບໍ່ ເມືອນຳອ້າຍບໍ່ລອບນີ້? ເມືອບໍ່ ເຊໂນ ເມືອບໍ່? ໄປໄຖນາເດ້ ໄປ ໄປເນາະ ໄປແລ້ວຊິຖ້າເດີ. ລອງເບິ່ງ ໄປລອງເບິ່ງ ລອງເບິ່ງເນາະ ໄປໄດ້ບໍ່ນະ. ເມື່ອຍບໍ່ນ້ອງຊອນມື້ນີ້? ເມື່ອຍເນາະ. ກິນເຂົ້າແລ້ວບໍ່? ສູ້ໆ ເພິ່ນວ່າ. ໂອ້ ໂຄງເຄງ ໂຄງເຄງ ໂອ້ ໂອ້ ມັນສະໄລພີ່ນ້ອງເນາະ. ໂອ້ ຂ້ອຍເລີຍຕົກໃຈ ເອີຍ ຂ້ອຍຢ້ານໄຫຼລົງເບິດເລີຍ. ໂອ້ ສະໄລລົງເບິດແຫຼະ. ພີ່ນ້ອງເນາະ ຕັດພາບມາທາງບ້ານນ້ອງຊອນ ລາມເຮົາເນາະ ມາແຕ່ເຊົ້າກໍຊ່າງເພິ່ນກໍຈວດຈາດອີ່ຫຼີອັນນີ້ເນາະ. ມາມື້ນີ້ມາອັບເດດບ້ານນ້ອງຊອນພີ່ນ້ອງເນາະ. ກ່ອນຊິເດີນທາງເຂົ້າໄປຫານ້ອງຊອນ ຊື້ນ້ຳຊື້ໃນເຂົ້າໄປສູ່ນ້ອງຊອນເພິ່ນກິນກ່ອນພີ່ນ້ອງເນາະ. ເປັນຈັ່ງໃດເດ້ນ້ອງຊາຍຂ້ອຍເນາະ ເຮັດວຽກສອງມື້ສອງຄືນຍັງບໍ່ແລ້ວ ໄຮ່ເພິ່ນກໍໄດ້ເນາະ. ຜູ້ໄຮ່ຫຼາຍກໍໄດ້ປຽບ ຜູ້ໄຮ່ໜ້ອຍນີ້ກໍ ໂອ້ຍ ພີ່ນ້ອງເນາະ. ສອງມື້ນີ້ແຫຼະ ທາງນ້ອງເພິ່ນໄປອັນສົ່ງແຮງນີ້ເນາະ ບັດທີ່ນ້ອງຊອນນີ້ປະມານ 2-3 ຊົ່ວໂມງ ເພິ່ນວ່າ ສີ່ຫ້າຄົນຖອນແລ້ວເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າທາງໃນກັນນອກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມາມື້ນີ້ເນາະ ກໍມາອັບເດດບ້ານນ້ອງຊອນຕອນແດດໆ ແດດໆ ພີ່ນ້ອງເນາະ. ໄປ ໄປເບິ່ງວ່າທາງຊ່າງເພິ່ນຄືມາເຮັດໄວຄັກແທ້ນີ້ເນາະ. ອໍ ໂຕຝັງເສົາເລີຍເນາະ ຊ່າງເນາະ. ຄັກໆໆ ໂອ້ ອັນນີ້ແບບວ່າຝັງເສົາແລ້ວກໍເທເນາະ ເທບ່າເສົາເລີຍພີ່ນ້ອງເນາະ. ເສົາ 3 ແມັດກໍຊິສູງຢູ່. ຂໍໂທດເດີຊ່າງ ອັນເອົາສຸດເລີຍບໍ່ນີ້? ໂອ້ ມັນສູງຢູ່ສ່ຳເຮືອນນ້ອງເພິ່ນເລີຍເນາະ. ໂອ້ ກະຈັ່ງບໍ່ຮ້ອນເນາະ ເພື່ອເທພື້ນກັນອີກ. ເນາະ ເອົາ ທາງນ້ອງຊອນກໍບໍ່ຢູ່ເນາະ ນ້ອງຊອນຍັງໄປຊ່ອຍແຮງ ຊິປະຕິເສດເພິ່ນກໍບໍ່ໄດ້ພີ່ນ້ອງເນາະ. ນ້ອງຊອນວ່າ ທີ່ເພິ່ນທີ່ເຮົາ ນ້ຳກໍໄປຕັກມາແຕ່ໄກຢູ່ເນາະ. ເອີຍ ກໍວ່າໄປຊ່າງໄປຕັກນ້ຳນີ້ແຫຼະພີ່ນ້ອງເນາະ. ນ້ອງຊອນມາມື້ແລງນີ້ນະ ຊິໄດ້ບອກນ້ອງເພິ່ນໄປຕັກນ້ຳມາໄວ້ໃຫ້ຈັກຖັງໜຶ່ງເນາະ ເພາະວ່າມື້ອື່ນນີ້ໜ້າຊິໃຊ້ນ້ຳຫຼາຍຢູ່ ເພາະວ່າຊິເຂົ້ານ້ຳ ບັດຊ່າງນ້ຳປະປາພັດຍັງບໍ່ທັນມາແຕ່ສະຫວັນເນາະ. ແລ້ວກັນໄປເລີຍ ຖ້າວ່າມີນ້ຳມີຫຍັງຄົບພ້ອມນີ້ ຕິດຕັ້ງບານ ເທຄານ ເທຄານກໍມື້ໜຶ່ງກໍໜ້າຊິແຫ້ງເນາະ. ເອົາເນາະ ນ້ອງຊອນເພິ່ນໄດ້ເຫັນແລ້ວບໍ່ເນາະ ອັນທາງຊ່າງເພິ່ນຍໍເສົາຂຶ້ນນີ້ເນາະ. ຕ້ອງໄປອັນເຊີໄພນ້ອງເພິ່ນອີກກ່ອນພີ່ນ້ອງເນາະ. ເອົາ ຄັນຊັ້ນກໍພຸ້ນແຫຼະພີ່ນ້ອງເນາະ ໄປພົບພໍ້ນ້ອງເພິ່ນຢູ່ທາງສວນມັນອີກຄືເກົ່າເນາະ. ມື້ນີ້ຄືວ່າຊິພາກັນຂົນເນາະ ຂົນຕາກແດດເລີຍແຫຼະມື້ນີ້ພີ່ນ້ອງເອີຍເນາະ. ບາບນ້ອງຊາຍຂ້ອຍເດ້ພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍຊິໄປຫາຊື້ນ້ຳຊື້ໃນເນາະ ພໍໄດ້ໃຫ້ນ້ອງເພິ່ນຊື່ນໃຈຈັກບາດກ່ອນເນາະ. ໄປຕິດຕາມຮັບຊົມນ້ອງຊອນພຸ້ນແຫຼະ ທາງປ່າມັນເນາະ ທີ່ແວະວຽນໄປມື້ຄືນນີ້ພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງເນາະ ວ່າຊິເປັນຈັ່ງໃດນ້ອງຊອນເຮົາ ບໍ່ແມ່ນເປັນລົມປະຫງ່າງຢູ່ລະບໍ່ເນາະ ນ້ອງຂ້ອຍເນາະ. ໄປເນາະ ພີ່ນ້ອງເນາະ ກ່ອນຊິໄປກະໄມ້ເພິ່ນມາສົ່ງແລ້ວເນາະ. ໂອ້ຍ ບໍ່ດົນດອກ ເບິ່ງຕາມເບິ່ງວ່າບ້ານນ້ອງຊອນນີ້ເນາະ ຄືຊິໄວຢູ່ດອກພີ່ນ້ອງເນາະ. ສອງ ສີ່ ຫົກ ແປດ 10 ເສັ້ນພີ່ນ້ອງເນາະ ແລ້ວກະເຫຼັກພ້ອມເນາະ. ປຶບ ໃຕ້ເຮືອນນ້ອງປາ. ອ່ະ ເນາະ ພໍ້ໆກັນພຸ້ນແຫຼະ ສວນມັນ. ໄປ ພີ່ນ້ອງເອີຍ ໄມ້ 10 ເຊັນ 5 ແມັດ ພີ່ນ້ອງເນາະ. ໄປ ມາຮອດຈອດເຖິງແລ້ວ ບ່ອນທີ່ປະຈຳການຂອງຊາວບ້ານເພິ່ນ. ມາພ້ອມຊ້າງນີ້ ໂອ້ຍ ກລ້າບໍ່ຢ້ານບໍ່? ເຈົ້າລະວັງຕົກເດີລູກເດີ. ໂອ້ຍ ບັກຫວ່າເນາະ ລະວັງຕົກເດີ ບັກຫຼ້າເດີ ເບິ່ງເດີ ເອົາ. ປາດໂທ້ ລ້ຽງຊາຍກັບເມຍເງີຍລາວ ເນາະ ມັນຍັງດີບາດ. ໂອ້ ພີ່ນ້ອງເນາະ ບ່ອນນ້ອງສອນເພິ່ນເຮັດວຽກເຮັດງານກໍໄດ້. ໂອ້ ນີ້ເປັນອັນກຸ່ມຜູ້ຍິງຕົວນີ້ເນາະ ທີ່ເພິ່ນເກັບມັນ. ໂອ້ ເບິ່ງຊູມໃຫ້ປ້າລຸງເບິ່ງກ່ອນ. ເປັນລົດ 10 ລໍ້ເລີຍພີ່ນ້ອງເນາະ ລົດຫົກລໍ້ ແລະຕາມເບິ່ງນ້ອງທອນຊິຢູ່ລຸ່ມພີ່ນ້ອງ. ໄປ ພາປ້າລຸງເລາະລົງໄປເບິ່ງເນາະ. ນ້ຳເນາະ ຢືມລົດຊ່າງມາມື້ນີ້ກໍໄດ້. ເຈໄປນຳ ໄດ້ສະຕິງ ຢູ່ນ້ຳຫົວເສືອຂວດໜຶ່ງພີ່ນ້ອງເນາະ. ໂອ້ ເປັນກອງໄວ້. ວິວພູເຂົານີ້ງາມຂະໜາດພີ່ນ້ອງເນາະ. ອັນນັ້ນເພິ່ນເອີ້ນວ່າພູນາງຄຳພີ່ນ້ອງເນາະ. ຖາມຊາວບ້ານເພິ່ນທີ່ຢູ່ໃກ້ໆ ແຕ່ຄວາມເປັນມາເພິ່ນບໍ່ໄດ້ເລົ່າໃຫ້ຟັງເນາະ. ອັນນັ້ນຄືພູນາງຄຳເນາະ ເຂົ້າໄປທາງເມືອງນອງຫັ້ນນະພີ່ນ້ອງເນາະ. ອັນນີ້ຍັງບໍ່ຮູ້ພີ່ນ້ອງເນາະ ຍັງບໍ່ໄດ້ຖາມເພິ່ນວ່າພູຫຍັງ ເພາະວ່າຄົນໃກ້ຊິດລະແວກນັ້ນຍັງບໍ່ໄດ້ພົບພໍ້ເພິ່ນ ພໍ້ແຕ່ທາງນີ້ ກໍເລີຍຖາມເພິ່ນແຕ່ທາງນີ້ເນາະ. ແຕ່ວ່າເພິ່ນວ່າພູນາງຄຳນີ້ ພໍ້ກະທິງຢູ່ພີ່ນ້ອງເນາະ ເຫັນແຕ່ຮອຍເທົ້າ ຮອຍເທົ້າກະທິງເນາະ ແລ້ວກະບ່ອນທີ່ກະທິງນອນເນາະ. ເຮົາກໍບໍ່ເຄີຍເຫັນຕົວຈິງໆດອກພີ່ນ້ອງເນາະ ແຕ່ເພິ່ນເລົ່າປາກຕໍ່ປາກມາ ແຕ່ຊາວບ້ານເພິ່ນວ່າເຫັນອີ່ຫຼີເນາະ ເປັນຮອຍເທົ້າກະທິງ ແລ້ວກະບ່ອນກະທິງນອນເນາະ. ໄປ ມີໄຮ່ເນາະພີ່ນ້ອງ. ໂອ້ ມື້ວານນີ້ກະໄມ້ທິ່ມຂາຖະຫຼອກ ແຊບອີ່ຫຼີພີ່ນ້ອງເນາະ. ມື້ວານນີ້ກະ ຕອນທິ່ມເຈັບ ໄປເຈັບ ໄປເຈັບຢູ່ຫ້ອງອາບນ້ຳ ແຊບອີ່ຫຼີ. ພຸ້ນ ເພິ່ນຂົນກອງໄວ້ ກອງໄວ້ ເພິ່ນເອົາລົດຫົກລໍ້ຖອຍລົງມາ ກໍຂົນໃສ່ກະສອບຂຶ້ນ. ໂອ້ ລົ້ມ ລົ້ມ ໄປ ພໍ້ກັນອີກພຸ້ນ. ໂອ້ຍ ຫອບ ຫາໂຕ ຫອບ ໂອ້ ກຸມບອມເນາະ. ແມ່ນເລີຍພີ່ນ້ອງ ມີໃຫຍ່ໂລດ. ອໍ ໃສ່ນ້ອງຊາຍໄປໃສລະ? ໂອ້ ປີນທັງຫົວລົດບໍ່ນີ້ ຄັກອີ່ຫຼີນີ້ເນາະ. ໂອ້ ມ່ວນແທ້ນີ້. ໂອ້ ສະບາຍດີນ້ອງຊາຍ. ໂອ້ ຂອບໃຈ ຂອບໃຈ. ໂອ້ຍ ໃຈລະລາຍ. ອໍ ໂຕມາ ມາດຶງມືອ້າຍຂຶ້ນດູນີ້ ດຶງຂຶ້ນໄດ້ຢູ່ບໍ່? ໄດ້ ໄດ້. ໄດ້ ໜຶ່ງ ສອງ ສາມ ສົ່ງຂາດ. ໂອ້ ເກືອບເກີນແລ້ວເນາະ. ອໍ ເວົ້າຈົນແຕກພີ່ນ້ອງເອີຍ ຂຶ້ນທາງນີ້ເລີຍນີ້ຮະ. ພະແນກດຶງພີ່ນ້ອງເອີຍ ບ່າວສອນເພິ່ນ. ຂ້ອຍຊິປີນໄປຫຍັງນີ້? ຂຶ້ນມາ ຂຶ້ນມາເປັນຫຍັງ? ໂອ້ ເພິ່ງ ຮະ? ຂຶ້ນມາຫຍັງເຈົ້ານະ? ຂຶ້ນມາເບິ່ງນີ້ແຫຼະ ກະຫາບໍ່ໄດ້ ຮ້ອນແສບຫົວເດ້. ອໍ ໂທ້ ສົ່ງຂາດເລີຍ. ຂຶ້ນມາເມື່ອກີ້ນີ້. ອໍ ທາງນີ້ເປັນຄົນຮັບຕໍ່ເນາະ ທາງນ້ອງສອນຊິປັບ. ໂອ້ ໂອ້ຍ ຕອນໄດ້ລູກ. ໜັກບໍ່ນ້ອງສອນ? ໜັກແລ້ວ. ອໍ ເບິ່ງຂ້ອຍດູຊະພີ່ນ້ອງເອີຍ. ໂອ້ ທາງນີ້ໜັກເດ້ ເບິ່ງກໍ ໂອ້ຍ ໜັກ ໜັກຂອງລາວເລີຍເນາະ. ປ້າເນາະ ເຈົ້າປ່ຽນກັນຢູ່ບໍ່ນ້ອງນີ້? ກະດຽວວ່າລຸຍດຽວເລີຍເນາະ ອາຍຸຍັງໄດ້ປ່ຽນກັນຢູ່ພີ່ນ້ອງເນາະ. ປ້າ ຮ້ອນ ຮ້ອນ ຮ້ອນ. ເຮັດມື້ຄືນນີ້ຮອດຈັກໂມງ? ປະມານຈັກ 9 ໂມງ. ອໍ 9 ໂມງ 10 ໂມງ. 9 ໂມງ 10 ໂມງກໍພາກັນເມືອອາບນ້ຳນອນເນາະ. ໂອ້ ຍາວເລີຍພີ່ນ້ອງເນາະ. ອຶບ ອຶບ ນີ້ແຫຼະພີ່ນ້ອງເນາະ ສົ່ງແຮງ ພາກັນເກັບໃສ່ກະສອບ ຫັກໃສ່ກະສອບ. ຊິເບິດແລ້ວບໍ່ນ້ອງ? ໂອ້ຍ ຫຼາຍແລ້ວ. ທາງນັ້ນແລ້ວແລ້ວບໍ່ ທາງນັ້ນ? ຍັງ. ທາງນັ້ນຍັງ ຜູ້ຍິງຍັງຕັດ ແລ້ວກະ ໂອ້ຍ ລວມໄວ້ຢູ່ເນາະ. ໂອ້ຍ ຊາຍກໍມາຂົນມາແບກ. ສອບນີ້ໃຫຍ່ແທ້ນີ້. ອຶບ ເບິ່ງແລ້ວເຮັດຄືເບົາເນາະ. ຊ່ອຍສອນແດ່ເດີ ສອນ ຂ້ອຍຊິບໍ່ໄຫວແລ້ວນີ້ ຊິເປັນລົມແລ້ວນີ້ເນາະ. ໂອ້ ທາງນັ້ນຊິລົມແລ້ວພີ່ນ້ອງ. ອຶບ ບໍ່ຍອມດອກ ຊ່ຳນີ້ຫັ້ນ ຂະໜາດເຂົາບໍ່ຮັກກໍຍັງບໍ່ຍອມ. ເນາະ ບໍ່ເມື່ອຍ ບໍ່ເມື່ອຍກໍຍ້ອນຄຳຄົມເລີຍແຫຼະພີ່ນ້ອງເນາະ. ແມ່ນ. ໂອ້ ຝາປິດເດ້ເນາະ ມີຢູ່ຝາປິດເພິ່ນກໍໄດ້. ມາເດີ ມາເດີ ມາຊ່ອຍນ້ອງສອນເດີ ທາງນັ້ນເດີ. ໂອ້ ອັນນີ້ຄັກອີ່ຫຼີນີ້ເນາະ. ໂອ້ຍ ຈອດແລ້ວເລີຍ. ອຶບ ມື້ເຊົ້ານີ້ຈະມາຈັກໂມງນ້ອງ? 6 ໂມງ. 6 ໂມງເຊົ້າ. ໂດຍ. ຊ່າງຍັງບໍ່ທັນມາຊ້ຳ ຈະມາແຫຼະ? ມາກ່ອນແລ້ວ. ມາກ່ອນຊ່າງ. ໂດຍ. ຈະເມືອຈະຕົກໃຈໂລດບັດນີ້ຮະ. ໂດຍ. ເຂົາເຮັດຫຍັງໃສ່ເຮືອນເຈົ້າ ມາເບິ່ງເດີ. ໂດຍ. ເນາະ. ໂດຍ. ອຶບ ເອົາແດດໆ ເລັກນ້ອຍເນາະ ມັນກໍກຸ້ມ. ອຶບ ໂອ້ ຈອດລາມາ. ຈອດລາມາ. ອຶບ ເລື່ອງແມ່ຈັກ. ມາເດີ ມາເດີ ມາເດີ. ໄປໂລດ ໄປໂລດ ໄປ ໄປ. ເອົາ ຂຶ້ນໄດ້ຢູ່ບໍ່? ອຶບ ເອົາ ຍູ້ກົ້ນແລ້ວເດ້ ຂຶ້ນໄດ້ຢູ່ເນາະ. ໂອ້ ຫົວໃຫຍ່ກໍໃຫຍ່ຄັກດີນີ້ເນາະ. ພຸ້ນທາງນັ້ນກໍໄດ້ ຜູ້ແສດຜູ້ສາວກໍມີອັນນີ້ເນາະ. ອຶບ ສາວກໍຫຼາຍ ຜູ້ບ່າວກໍຫຼາຍ ເບິ່ງເດີເນາະ. ບໍ່ຫ່າງກໍມີບໍ່ເນາະ. ໂອ້ ເຫັນບໍ່ ພໍ່ຮ້າງລະຍໍບັກຫຼາຍເດ້ ພໍ່ຮ້າງນີ້ ເວົ້າລາວພໍ່ຮ້າງເດ້. ລະຄຽດເດ້ຮະ ເວົ້າໂນມ່ວນເດີພີ່ນ້ອງເອີຍເນາະ. ຮ້າງບໍ່ນີ້ ລະຍໍບັກຫຼາຍໜຶ່ງລາວກໍໄດ້ເນາະ. ອຶບ ໂຕເນາະ ຜູ້ໃດອັນໄຮ່ຫຼາຍນີ້ກໍໄດ້ປຽບແລ້ວນີ້ເນາະ. ອຶບ ບໍ່ທັນ ອຶບ ແລ້ວເອົາມາ ເອົາມາເດີ ເງິນ ອຶບ ເອົາ. ທາງນະວາງມວຍກັນລະພີ່ນ້ອງເນາະ. ເອົາ ບ່ອນນີ້ເບິດເລີຍເນາະ. ໂອ້ ຍ້າຍບ່ອນບໍ່ບາດນີ້? ເບິ່ງຫາບ່ອນນັ່ງກ່ອນພີ່ນ້ອງເນາະ. ລົດເພິ່ນນີ້ແຮງອີ່ຫຼີເນາະ. ຈັບດີເດີ ຈັບດີເດີ. ເອົາ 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 ບໍ່ຕ້ອງຟ້າວເດີ ຢ່າໃຫ້ໄປແຊງ. ລົດທີ່ມາຂົນນີ້ກໍເປັນລົດທາງອັນເຮືອນພໍ່ບ້ານນັ້ນແຫຼະພີ່ນ້ອງເນາະ ທີ່ເພິ່ນຂາຍຂອງຢູ່ເນາະ. ໂອ້ ສາວນະບໍ່ ສາວນີ້ເນາະ. ໂອ້ ສະບາຍດີເດີຜູ້ສາວເດີ. ໂອ້ ບ່າວສອນຈັ່ງມາຄູ່ມື້ເນາະ ນ້ອງສອນເນາະ. ໂດຍ ໂດຍ ເວົ້ານົວຫົວມ່ວນພີ່ນ້ອງເນາະ. ໂອ້ ລົດລາວກໍບືນໂນນພິລຶກດີນີ້ເນາະ. ອ້າວ ຖອຍເດີ ຖອຍເດີ. ເອົາ ຕົງ ຕົງ ເອົາກ່ອນ ຖອຍ ຖອຍ ຖອຍ. ຊ່ອຍແຮງພີ່ນ້ອງເນາະ. ເບິ່ງ ຫຼົບໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ຕຶ້ມ ເຮັດ ເອົາມຸມສູງໃຫ້ປ້າລຸງເພິ່ນເບິ່ງກ່ອນພີ່ນ້ອງເນາະ. ຢຽບຂຶ້ນໄດ້ແຕ່ວ່ານີ້ເນາະ. ຈັບຂ້ອຍກໍຕຸ ໂອ້ຍ ໂອ້ ເພິ່ນຈ້າງເປັນລົດບໍ່ນີ້ຫັ້ນນະ? ໂຕນ ໂຕນໜຶ່ງບໍ່? ໂຕນລະ 70 ຈ້າງຊອຍແລ້ວກັນ. ຈ້າງຊອຍເພິ່ນໂຕນໜຶ່ງ 70 ພັນເນາະ. 110 ບາດ ຮ້ອຍໜຶ່ງ 110 ບາດ 105 ບາດ 110 ບາດຕໍ່ໂຕນໜຶ່ງເນາະ. ອຶບ ຄືຜູ້ຍິງເຂົ້າຕອບເນາະ. ປາດໂທ້ເນາະ ຫົວໃຫຍ່ຍາວເລີຍພີ່ນ້ອງເນາະ. ມີຢູ່ປະມານ 2 ໂລນີ້ກະ. ເປັນຊ້ອນທີ່ວ່າສຸດຍອດເລີຍເນາະ. ວ່າບໍ່ໄດ້ຈ້າງ ວ່າມັນຄຸ້ມ ຄຸ້ມອີ່ຫຼີວ່າຢູ່. ຈ້າງເມືອໄຖນາກ່ອນ ເນາະ. ເອົາມາ ເອົາລາວເມືອປ້ຳໄຖນາຢູ່ບ້ານ. ຢ້ານລົດໄຖມັນເພເລີຍ. ຢ້ານລະຈັບລົດໄຖພິກເດ້ ຈັບລົດໄຖປີ້ນທ້ອງວັບເລີຍ ເຮັດນະ. ເມືອບໍ່ ເມືອນຳອ້າຍບໍ່ລອບນີ້ ເມືອບໍ່? ເມືອບໍ່ ເມືອນຳອ້າຍບໍ່ລອບນີ້? ເມືອບໍ່ ເຊໂນ ເມືອບໍ່? ໄປໄຖນາເດ້ ໄປ ໄປເນາະ ໄປລະຊິຖ້າເດີ ໄປລອງເບິ່ງ ໄປລອງເບິ່ງ ລອງເບິ່ງເນາະ ໄປໄດ້ບໍ່ນະ. ໃຫ້ບໍ່ຕ້ອງເຮັດຫຍັງ ບໍ່ຕ້ອງຊື້ ບໍ່ຕ້ອງຫຍັງ ກິນຢູ່ນອນນຳ. ກິນຢູ່ນອນນຳພ້ອມ. ຮຶບ ໜ້ອຍເນາະ. ໂອ້ ລົດໃຫຍ່ລົງມາສະບາຍເລີຍເນາະ ນີ້ເນາະ. ແຕ່ວ່າດິນແຫ້ງມັນໄປໄດ້ຢູ່ເນາະ. ຮຶບ ຕ້ອງເອົາຂຶ້ນຕົງໆເນາະ. ລົດປີ້ນນີ້ກໍເອົາອີກແລ້ວເນາະ. ໂອ້ ຢຽບໄດ້ເສີຍບໍ່ນີ້ຮະ? ຢຽບແລ້ວແຫຼະ. ຊິບໍ່ບຸບບໍ່? ບຸບແຫຼະ. ບຸບກະຊ່າງແລ້ວເນາະ ບໍ່ແມ່ນລົດເຮົາ. ເພິ່ນພາຢຽບພີ່ນ້ອງເນາະ. ໂອ້ ຢູ່ພຸ້ນ ໄປບາດນີ້. ເມື່ອຍບໍ່ນ້ອງສອນມື້ນີ້? ເມື່ອຍເນາະ. ກິນເຂົ້າແລ້ວບໍ່? ສູ້ໆ ເພິ່ນວ່າ. ເອີບ ໂອ້ ໂຄງເຄງ ໂຄງເຄງ ໂອ້ ໂອ້ ມັນສະໄລພີ່ນ້ອງເນາະ. ໂອ້ ຂ້ອຍເລີຍຕົກໃຈ ເອີຍ ຂ້ອຍຢ້ານໄຫຼລົງເບິດເດ້. ເອີບ ປາດໂທ້ ເອີບ ໂອ້ ຕາຢ້ານແທ້ນີ້ເນາະ ໂຄງເຄງ ໂຄງເຄງຢູ່. ເອີບ ເນາະ ຖອຍລົງເອົາ ແບບວ່າຖອຍຕາມຈຸດທີ່ເພິ່ນກອງມັນໄວ້ເລີຍນີ້ເນາະ. ທາງຜູ້ຍິງເພິ່ນກໍຊິເປັນອັນພະແນກຕັດ. ໂອ້ໂຫ ສະໄລລົງເບິດແຫຼະ. ໂອ້ໂຫ ຂຶ້ນເດ້ງ ປາດ ໂຕຮຸນແຮງອີ່ຫຼີອັນນີ້ເນາະ. ໂອ້ຍ ເຈັບເບິດຫຼັງບາດນີ້ຕູ້ເອີຍ. ໄປແລ້ວບໍ່? ອ້າວ ອ້າຍຊິເມືອຖ້າເຈົ້າຢູ່ເຮືອນເດີນ້ອງເດີ. ແລ້ວປະມານຈັກໂມງມື້ນີ້? ໂດຍ ສະບາຍດີ. ແລ້ວປະມານຈັກໂມງມື້ນີ້? ປະມານ ຄືຊິຄ່ຳຢູ່ເນາະ 8 ໂມງຄ່ຳ. ເນາະ. ອໍ ສະໄລລົງມື້ນີ້ເນາະ. ເອົາ ໄປແລ້ວເນາະນ້ອງເນາະ. ໂດຍ ສູ້ເຈົ້າກໍໄດ້ເນາະ. ໂດຍ ໂອ້ ພົບພໍ້ກັນອີກພຸ້ນແຫຼະ ມື້ອື່ນພຸ້ນແຫຼະພີ່ນ້ອງ ຊິໄດ້ພົບພໍ້ທາງກັນ. ໂດຍ ສະບາຍດີເຈົ້າ. ໂດຍ ໂດຍ ໂອ້ ໂຕ ຮຶບ ຄັກອີ່ຫຼີນີ້. ໄປ ເຮົາກໍໄດ້ ພີ່ນ້ອງເນາະ ເຮົາກໍເດີນທາງກັບກ່ອນເນາະ. ໄດ້ມາອັນ ທີ່ພານ້ອງເບິ່ງວິທີການຂຶ້ນມັນຂອງຊາວບ້ານເພິ່ນເນາະ ມື້ນີ້ກໍໄດ້. ແດດ ແດດ ພີ່ນ້ອງເອີຍ. ຂຶ້ນນັ່ງໃນລົດແມ່ນຊື່ກະຫອບເລີຍ. ນ້ອງສອນໂລຈັກຊິດຈັກຍໍເນາະ. ໂອ້ ຖືວ່ານ້ອງສອນນີ້ທັບງານໜັກກວ່າເພື່ອນເລີຍກໍວ່າໄດ້ເນາະ. ແຕ່ວ່າເພິ່ນກໍປ່ຽນກັນຢູ່ພີ່ນ້ອງເນາະ. ເອົາຊິດຂຶ້ນເທື່ອລະກະສອບ ແບບວ່າເປັນຄົນທີ່ວ່າມຸທຸລຸແດ່ ແບບວ່າ ຫຼືວ່າໃດໆ ເຜົ່າເພິ່ນກໍໃຊ້ຄຳສັບແບບບໍ່ຖືກຫັ້ນນະພີ່ນ້ອງເນາະ. ແບບບຸກຫັ້ນນະ ແບບດຸດັນ ແບບວ່າພ້າວເຮັດພ້າວແລ້ວເນາະ. ທາງນ້ອງສອນເພິ່ນນີ້ກໍໄດ້ ດຽບນ້ອຍເນາະ ເປັນຫອບເລີຍນີ້. ໄປ ສຳລັບຄລິບນີ້ຂໍໂຕລາລົງແລ້ວພີ່ນ້ອງເນາະ. ພົບພໍ້ໃນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເນາະ. ຍ່າງຊົມວິວພູເຂົາກ່ອນພີ່ນ້ອງເນາະ. ຫອບແລ້ວ ເບິ່ງຄືໃກ້ໆ ແຕ່ວ່າຍ່າງກໍວ່າໄກແທ້ໆເດ້. ໂອ້ ໄປ ພີ່ນ້ອງເນາະ.